ສະບາຍດີຕອນເຊົ້າວັນອາທິດ ຈາກຮອນແລນ ມິຊິແກນເດີທຸກຄົນ. ໄປຈອບເບິ່ງຫຼານ ຫຼານນອນຢູ່ຕາລ່າງ ຕອນນີ້ຍັງບໍ່ທັນໄດ້ແຈ້ງ ໂອ້ ຍັງບໍ່ແຈ້ງທຸກຄົນ. ໄປເບິ່ງນຳກັນວ່າຫຼານເຮັດຫຍັງ. ຫຼານຄົນໜຶ່ງແຝດນ້ອຍລະເວງນອນເທິງເຮືອນ ຄົນໜຶ່ງມາຢູ່ນຳພໍ່ຕູ້ ຕື່ນແຕ່ເຊົ້າໆ. ຕາລ່າງວ່າເຂົາເຈົ້າເຮັດຫຍັງ. ປາດຕິໂທ້ ສະພາບບັນຍາກາດທຸກຄົນ ເອົາໂຕຈິງໆເລີຍ. ເຮັດຫຍັງລູກ? ມາຢູ່ພີ້ ພໍ່ຕູ້ນອນ ຫຼານຫຼິ້ນ. ອ້າຍ ສຽງກໍແກກກໍແກກຢູ່. ໂອ້ຍ ຫາກໍລຸກກັນຫຼິ້ນ ມັນເຢັນນະລູກ. ເບວລາ ສະບາຍດີ. ເອົາ ສະບາຍດີ ເຊຮາຍກ່ອນລູກ ສະບາຍດີ. ໂອ້ຍ ຕາຍລະທຸກຄົນເອີຍ ເຊົ້າວັນທິດບໍ່ໄດ້ໄປທຳງານ ພໍ່ຕູ້ກໍນອນ ແມ່ຕູ້ຫັ້ນນອນກັບແຝດນ້ອຍລະເວງຄົນນ້ອງ. ອັນນີ້ຄົນເອື້ອຍຢູ່ຕາລ່າງກັບພໍ່ຕູ້ ເພິ່ນເຮັດຫຍັງວະຕິທຸກຄົນ ເພິ່ນເບິ່ງໂທລະທັດກາຕູນທຸກຄົນ ກໍຫຼິ້ນຂອງຫຼິ້ນ ສະພາບປະຈຳວັນເນາະທຸກຄົນເນາະ. ຊີວິດຢູ່ຕ່າງແດນກໍແບບນີ້ລະທຸກຄົນເອີຍ. ຂອບໃຈທຸກຄົນທີ່ມາກົດໄລ້ ມາຄອມເມັນ ຊັບສະໄຄຣບ໌ໃຫ້ເດີ. ຊ່ອງນ້ອຍໆ ກຳລັງເຮັດໄປເລື້ອຍໆ ທຸກຄົນ ມີເວລາກໍເຮັດ ມາຊີວິດປະຈຳວັນໃນແຕ່ລະວັນ. ອັນນີ້ຢູ່ຕາລ່າງເນາະ ເຂົາຮ້ອງວ່າ ພາສາລາວເຂົາວ່າຢູ່ຕາລ່າງ ຢູ່ພາສາອັງກິດເຂົາກໍວ່າເບສເມັນ. ກໍຊິເປັນແບບນີ້ລະ ບ່ອນໃຫ້ຫຼານຫຼິ້ນ ມີຫ້ອງ ຫຼາຍຫ້ອງຢູ່ທຸກຄົນ. ຫ້ອງນອນຢູ່ຕາລ່າງມີສອງຫ້ອງ ຫ້ອງນ້ຳຫ້ອງໜຶ່ງ ຊິເປັນແບບນີ້ລະທຸກຄົນ. ເກັບເຄື່ອງ ເຄື່ອງມັນຫຼາຍ ຢູ່ອາເມລິກາມີເຄື່ອງຫຼາຍທຸກຄົນ ຢູ່ຕາມສະພາບນີ້ລະ. ເອົ້າ ພໍ່ຕູ້ກໍນອນໂກນກອກໆ ຫຼານກໍຫຼິ້ນ ຄົນໜຶ່ງຫັ້ນເທິງເຮືອນ ແມ່ຕູ້ກວຍນອນອູ່. ເວລາລູກເຮັດຫຍັງລູກ? ດາວບໍ່ຂຶ້ນໄປນອນບໍ່ລູກ? ໄປ ໄປນອນໄປ ບໍ່ທັນໄດ້ແຈ້ງນະນີ້ນະ. ຕອນເຊົ້າຂອງວັນທິດທຸກຄົນ ແຕ່ບໍ່ທັນໄດ້ແຈ້ງ. ອັນນີ້ແຝດຄົນເອື້ອຍທຸກຄົນ ລ້ຽງຫຼານທຸກຄົນເອີຍ ພໍ່ຕູ້ກັບແມ່ຕູ້ລ້ຽງຫຼານ ຫຼານສີ່ຄົນ ລູກສາວກົກ ຜູ້ໃຫຍ່ຫັ້ນສອງຄົນ ຜູ້ນ້ອຍແຝດສອງຄົນ. ເອົາມາທັກທາຍສະບາຍດີທຸກຄົນ ວັນອາທິດຕອນເຊົ້າໆເນາະທຸກຄົນເນາະ ກະສ່ຳນີ້ລະທຸກຄົນ. ບາຍບາຍເດີ ເຈີກັນໃໝ່ຄລິບໜ້າເນາະ. ບາຍ ເບວລາ ເຊບາຍບາຍລູກ ບາຍ. ໂອ້ຍ ເວົ້າມ່ວນຂະໜາດຫຼານຂ້ອຍທຸກຄົນເອີຍ ບາຍວ່າຊັ້ນ.